ຫ້ເຈ້ຢູ່ດີມີແຮງຕະຫຼອດໄປ ສາທຸ. ທາສີກັນແລ້ວເບິດແລ້ວເນາະ. ເດີເຈ້ເດີ ໃຫ້ເຈົ້າຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີເດີ ໃຫ້ມີແຕ່ຄວາມສຸກຄວາມຈະເລີນ ໃຫ້ເບິ່ງຜູ້ທຸກຜູ້ຍາກໄປຕະຫຼອດນີ້ລະ. ສາທຸເນາະ. ຂອບມຸກຂອບໃຈ. ມື້ນັ້ນພຸ້ນແລ້ວ. ເອົາ ບອກເພິ່ນເສັດສັບເບິດແລ້ວ ພາລະກິດ ທາສີກັນແລ້ວ ເຂົ້າພາກັນແລ້ວ. ເສັດສິ້ນແລ້ວພາລະກິດ ເຮືອນນີ້ ເຮືອນແລ້ວແລ້ວເນາະ ຫຼັງຄາກໍແລ້ວແລ້ວ. ຫຼັງຄາກໍແລ້ວແລ້ວ. ແຂນຂາແລ້ວໝົດແລ້ວ. ແລ້ວເບິດຄູ່ຫັ້ນແລ້ວ ເວົ້າງ່າຍໆ ຖ້າຍ້ອນເອື້ອຍເພິ່ນເມດຕາ. ຍ້ອນບຸນຄຸນເຈ້ເປັນຮົ່ມໂພຮົ່ມໄຮໃຫ້ແມ່ປ້າ ຍົກໃສ່ເກົ້າເທົ້າໃສ່ຫົວເຈ້ເອີຍ ຂໍໃຫ້ເບິ່ງໃຫ້ແຍງແມ່ປ້າ ເອີ້ນໃຫ້ຂານ ວານໃຫ້ຊ່ອຍ ຍົກໃສ່ເກົ້າເທົ້າໃສ່ຫົວ. ຄວາມດີໃຈເວົ້າກໍລົບໜ້າລົບຫຼັງເຈ້ເອີຍ ແນວໃດແຫຼະເວົ້າຜິດແມ່ນສັງກໍແມ່ປ້າຂໍອະໂຫສິໃຫ້ແມ່ປ້ານີ້ເດີ ເອີ້ນໃຫ້ຂານ ວານໃຫ້ຊ່ອຍ ຍົກໃສ່ເກົ້າເທົ້າໃສ່ຫົວ. ແນວໃດກໍຍັງນັບຖືບຸນຄຸນໂຕນີ້ຫຼວງຫຼາຍໄພມາກ ແມ່ປ້າບໍ່ຫຼົງບໍ່ລືມຈັກເທື່ອ. ເຖິງຈະແມ່ນວ່າບໍ່ເຫັນໜ້າເຫັນຕາກໍຕາມ ແມ່ປ້າກໍຊິແຕ່ງຂັນເອີ້ນກູກໃສ່ໃຫ້ເຈ້ຢູ່ດີມີແຮງຕະຫຼອດໄປ ໃຫ້ໄດ້ເບິ່ງຄົນທຸກຄົນຍາກຕະຫຼອດໄປ. ອ້າວ ຄວາມດີໃຈ. ຄວາມດີໃຈ ຮອດມື້ນັ້ນຂຶ້ນເຮືອນຂຶ້ນຊານແລ້ວ ຍັງຊິແຕ່ງຂັນຄາລະວະສົມມາຜູ້ມີພະຄຸນຕໍ່ແມ່ປ້າ. ໂອ້ ໃຫ້ເບິ່ງໃຫ້ແຍງ ຄັນຍັງບໍ່ມີເຈ້ກໍຄືຊິບໍ່ໄດ້ມີບ່ອນຢູ່ບ່ອນເຊົາອັນນີ້ດອກ. ຄືຊິດອກຝົນຟ້າຝົນຫົວໃສ່ຄືເກົ່າເນາະ. ສາທຸ ບໍ່ມີໃຜອີກທີ່ມາຊ່ອຍມາຊູນອກຈາກເຈ້ ມາເຮັດເຮືອນເຮັດຊານໃຫ້ແມ່ປ້າ. ຂໍໃຫ້ບຸນຄ້ຳນຳຊູ ໃຫ້ເຈົ້າເຈ້ຢູ່ດີມີແຮງ ສຸກກາຍສຸກໃຈ ສາທຸເດີ. ສາທຸ ບໍ່ໃຫ້ມີໂຈນມີມານ ສິ່ງສັກສິດທັງຫຼາຍ ຂໍໃຫ້ຄຸ້ມຄອງເຈ້ຕະຫຼອດໄປ ສາທຸ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ອ້າວ ພີ່ນ້ອງເອີຍ ໂດຍ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ເປີດພາບຂຶ້ນມື້ນີ້ກໍມາອັບເດດຢ້ຽມຢາມເຮືອນປ້າແຕ໋ວ. ເຂົ້າມາບັດນີ້ກໍລຽບຮ້ອຍແລ້ວພີ່ນ້ອງເອີຍ ຕິດບານປະຕ່າງປະຕູ ເຂົ້າແຜ່ນເຂົ້າຝາ ທາສີອີ່ຫຍັງຄົບລຽບຮ້ອຍພີ່ນ້ອງເອີຍ. ເຫຼືອປ້ານລົມຫວ່າງນີ້ເພິ່ນຍັງຊິຕິດຢູ່ ຍັງບໍ່ແລ້ວ ປ້ານລົມໂຕນີ້ ເພາະໄມ້ກໍຍັງເຫຼືອຢູ່ ພໍດີໃຊ້ປ້ານລົມໂຕນີ້ເນາະ. ເຂົ້າມາວານນີ້ເຮົາກໍບໍ່ໄດ້ເຂົ້າມາ ເພາະວ່າຄາດວ່າແລ້ວແລ້ວເຂົ້າມາ ວານນີ້ເພິ່ນເຮັດຢູ່ເດ້ ແລ້ວແລ້ວເຂົ້າມາ ບັດນີ້ເຂົ້າມາເບິ່ງກໍ ທາງຕໍ່ເພິ່ນໄດ້ຕິດບານເປັນທີ່ຮຽບຮ້ອຍ 100% ເພິ່ນວ່າ. ສີກໍວ່າ ໂອ້ ໃຫ້ເພິ່ນອອກເອົາສອງເທື່ອສີນະ ເພາະວ່າເຮົາຊື້ເຂົ້າມາສີຕັບໝູກ່ອນນະ ໃຫ້ທາເສົານະ ຖັງໜຶ່ງ ຖັງໂຕໃຫຍ່ນະພີ່ນ້ອງ ໃຫ້ຊື້ເຂົ້າມາລະຖັງໂຕໜຶ່ງ ຖັງແດງລະສາມ ສີແດງນະ ຖັງໃຫຍ່ໜຶ່ງກັບຖັງນ້ອຍນະສອງ ແລ້ວກໍສີສະແລັກໜຶ່ງ ແລ້ວກໍສີອີ່ຫຍັງ ສີບອນ ຫຼາຍກະປ໋ອງຢູ່ພີ່ນ້ອງເອີຍເນາະ. ກໍຄືຮຽບຮ້ອຍເບິດ ບາດນີ້ເພິ່ນທາ ມີແຕ່ວ່າຂຶ້ນໄປເບິ່ງນຳກັນ ສຳພາດເບິ່ງເນາະວ່າຍັງຫຍັງແດ່ບາດ. ໄປພີ່ນ້ອງ ເດ້ ສະອຶ່ງຕຶງຢູ່ເຮືອນກໍໄດ້ພີ່ນ້ອງເອີຍ ເປັນເຮືອນແໜ້ນບັກໃຫຍ່ ຍັງເກີຍໂຕນີ້ ຄັນຕີປ້ານລົມສີແດງໃສ່ ປ້ານລົມໂຕກອງຢູ່ນັ້ນລະ ໄລ່ໃສ່ມາຕີອັນນີ້ເດ້. ຍັງບໍ່ໄດ້ຕີຢູ່ຫັ້ນເດ້ ຍັງກອງຢູ່ ຍັງສີ່ແຜ່ນບໍ ພໍດີເລີຍ ໃສ່ໂຕນີ້ໜຶ່ງແຜ່ນ ສອງແຜ່ນ ສາມແຜ່ນ ສີ່ແຜ່ນ ພໍດີ ໃສ່ຢູ່ນີ້ໃຫ້ມັນດູມີສີສັນ ເພາະວ່າສີທາແລ້ວລະເດ້ພີ່ນ້ອງ ນັ້ນເດ້ ທາສີແລ້ວເປັນສີຕັບໝູບາດນີ້. ໂຕນີ້ຄັນໃສ່ປ້ານລົມແລ້ວ ໂອ້ຍ ເຂົ້າເປົ້າປານຫຍັງ ເຂົ້າທ່າສ່ຳເຮືອພີ່ນ້ອງເອີຍ ນັ້ນເດ້. ອໍ ຕໍ່ມານີ້ເຮົາມາກັບບ່າວໂອລິ ບ່າວຈ້ອຍ Channel ນີ້ເດ້ ແບ້ປ້າແຕ໋ວກໍຕຽມຢູ່ ຕຽມນັ້ນຕຽມກິນຫຍ້າຢູ່ ຊິດອກ ຢອກໆ. ມານີ້ກໍຊິມາແຈ້ງປ້າແຕ໋ວເລີຍ. ໂອ້ ເປັນດ່າງຄັນໄດ ຕິດປະຕູແລ້ວແລ້ວບາດນີ້ພີ່ນ້ອງເອີຍ. ທາສີຊ່າງຕໍ່ໃຫ້ເພິ່ນໄປເລືອກເອົາເອງ ເພາະວ່າຕາມໃຈເພິ່ນເດ້. ເພິ່ນເລືອກເອົາສີນີ້ບໍ່ນີ້ ຫຼືວ່າແນວໃດອັນນີ້? ເອົາສີຂາວ ເພິ່ນເອົາສີດຽວກັນກັບຝາອີກແລ້ວ ອັນນີ້ຊ່າງຕໍ່ກໍໄດ້. ສີຂາວເພິ່ນວ່າມັນອອກສີເຫຼືອງໆ ວ່າມັນຊິງາມ. ອໍ ເອົາ ບໍ່ເປັນຫຍັງ ແລ້ວແຕ່ຜູ້ມັກ. ໂດຍ ສະບາຍດີ. ສະບາຍດີ ສະບາຍດີ. ມັນກໍຂາວຢູ່ ງາມເດ້ບາດນີ້ເນາະ. ເຫຼືອມໆເນາະ. ຕິດບານລຽບຮ້ອຍແລ້ວເນາະ. ແມ່ນ ລຽບຮ້ອຍ. ເຫັນເຮືອນແໜ້ນອີ່ຫຼີອັນນີ້. ມາ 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 ນັ່ງລົງສຳພາດນີ້ ສີ ພີ່ນ້ອງ ຈຳນວນສີ ໂອ້ ເບິດຫຼາຍເງິນເຕີບ ສີນີ້ກໍໄດ້ ໃບພົງໃບພັບເນາະ. ໂດຍ. ໄປເອົາ ເຮົາຈ່າຍເງິນແລ້ວດຽວນີ້ ປາດໂທ້ ຮຽບຮ້ອຍບໍ່ບາດນີ້ຊ່າງເຕາະ? ໂດຍ ຮຽບຮ້ອຍ. ອັນປ້ານລົມດ້ານນັ້ນເດ ຄືບໍ່ໃຊ້? ຕອນແລກແລ້ວຫວາ? ຕອນແລກກໍແລ້ວນະມື້ນີ້. ໂດຍ ໂດຍ ໂດຍ. ໂດຍ. ຍັງແຕ່ດ້ານນີ້ ດ້ານນີ້ເອົາສັງກະສີມາຫຍັງຕີໃສ່ກໍໄດ້. ໂດຍ ໂດຍ. ເພາະວ່າປ້ານລົມນະ ເອົາທວານນະ ຂ້ອຍຊິໃຫ້ໃສ່ປ້ານລົມຕົວນັ້ນໃຫ້ມັນພໍ. ໂດຍ. ມັນຈັ່ງຄອຍເຂົ້າມາແຕ່ທາງ ມັນຈັ່ງງາມເນາະ. ມັນຈັ່ງງາມ. ໂດຍ. ທາງນີ້ເປັນທາງບັງເລີຍເນາະ. ທາງນີ້ມັນເຊື່ອງຄົນແລ້ວ ຄົນ ແມ່ນ ບໍ່ຄ່ອຍເຫັນປານໃດ ໃສ່ຫຍັງກໍໄດ້ຕົວນີ້ເນາະ. ໂດຍ. ເຮັດແລ້ວວານນີ້ບໍ່ ຫຼືມື້ນີ້? ແລ້ວເຊົ້ານີ້. ໂອ້ ໂດຍ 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 ໂດຍ. ແລ້ວເຊົ້ານີ້. ດີໃຈແລ້ວ ປ້າແຕວ ປ້າແຕວເອີຍ ຍາຍໂຢລີເພິ່ນຮ້າຍຂ້ອຍຊ້ຳ ຂ້ອຍຫຍອກເຈົ້າມື້ນັ້ນນະ. ໂອ້. ຫຍອກວ່າໃຫ້ລົງແວ່ສູ່ທີມງານກິນເດີນະ. ແລ້ວລະ ແມ່ປ້າກໍຮູ້ຢູ່ວ່າເຈົ້າຫຍອກແມ່ປ້າ ແມ່ປ້າກໍຍັງໄປນຳຊື່ໆ. ອັນນັ້ນ ບໍ່ໃຫ້ມີການ ບໍ່ໃຫ້ມີສັດຕາຍຍ້ອນເພິ່ນ ເພິ່ນຊິວ່າ. ໂອ້ຍ ແມ່ປ້າກໍເວົ້າຮູ້ຢູ່ ເຈົ້າເວົ້າຫຍອກກໍ ມີແຕ່ວ່າແລ້ວເຮືອນແລ້ວຊານ ຄັນສົມມຸດວ່າຢາກອັນຜູກແຂນຕໍ່ແຂນກັນ ກໍເອົາສິ່ງທີ່ມັນຕາຍແລ້ວ ໂດຍ ມາ ບໍ່ໃຫ້ມີແນວຕາຍ ແບບວ່າສະຫຼອງດ້ວຍຄວາມດີໃຈ ກໍບາງເທື່ອບາງທີກໍຊິເອົາຊີ້ນເອົາຫຍັງມາລາບມາກິນ ໂດຍ ໂດຍທີ່ເຂົາຂ້າແລ້ວໆກໍ ໂດຍ ພໍນະ. ໂດຍ ແມ່ປ້າເວົ້າຫຍອກຊື່ໆ. ຄັນໄປຂ້າສັດຕັດຊີວິດນີ້ ໂອ້ຍ ເພິ່ນກໍບໍ່ສະບາຍໃຈ. ໂອ້ຍ ໂດຍ ແມ່ນຄືເພິ່ນຫັ້ນແລ້ວ. ເດີ ອັນນັ້ນກໍໄດ້. ແມ່ປ້າຄືບັນດາຊຸມເຈົ້າ ຊຸມເຈົ້າບໍ່ຂ້າດອກ ເຈົ້າເວົ້າຫຍອກແມ່ປ້າ ແມ່ປ້າກໍຮູ້. ໃນຫຼັງນັ້ນກໍຍັງບໍ່ໄດ້ຂ້າຫຍັງ ກິນຊີ້ນ ໂດຍ ເຮັດແລ້ວເປັນຫຼັງ. ເວົ້າຜິດກັບແມ່ປ້າ ຂໍອະນຸຍາດບາດຄຳ ເຈ້ເອີຍ ເວົ້າຫຍອກ ຫົວສະພານບຸນຊື່ໆ. ໂດຍ ໂດຍ ລວມເບິດນະ ຈັກປ໋ອງຊ່າງເຕາະ ສີນະ ເອົາມາທານະ ເຈົ້າ? ສີແດງສາມປ໋ອງ ແລ້ວກໍສີຫຍັງ ສີເທົາ ສີຕະໝູບໍ່ນະ ສີຕະໝູເນາະ ສີຕະໝູສອງ. ຖັງໃຫຍ່ນະສອງເນາະ. ໂດຍ. ສີສະແລັກຖັງໜຶ່ງ. ຖັງໜຶ່ງ ແລ້ວກໍສີ ສີຂາວອັນນັ້ນເນາະ. ຖັງໜຶ່ງ ໂດຍ. ເພິ່ນວ່າເອົາສີຂາວ ບັດໄດ້ສີຂາວເຫຼືອມເນາະ. ໂດຍ. ໂດຍ ສີຂາວເຫຼືອມ. ໂອ້ ນີ້ເປັນເຈັດປ໋ອງ. ຜູ້ຂາຍວ່າສີ ອັນນີ້ກໍສີຂາວ ວ່າເລີຍວ່າເອົາ. ເອົາ ແນວໃດກໍ ມັນກໍດູດີຢູ່ເນາະ. ໂດຍ. ໂດຍ. ຖາມຕົງໆ ເປັນອັນໃດຄືເອົາສີເຫຼືອມຊ່າງເຕາະ? ເວົ້າຕົງໆໃຫ້ຟັງເນາະ. ຫວຽດວ່າສີມັນເຫຼືອມງາມພຸ້ນນະ. ແລ້ວເຊື່ອຫວຽດ. ໂດຍ. ໂດຍ ແນວ ຫວຽດວ່າສີຂາວເຫຼືອມງາມຢູ່ພຸ້ນນະ. ບໍ່ມາເຈົ້າ ກໍງາມຢູ່ ກໍເຮົາມັກຊອບເຫຼືອມເນາະ. ໃນຮ້ານໝໍນະບໍ່ມີສີຂາວ ໝໍວ່າມີແຕ່ສີຂາວເຫຼືອມ. ຫວຽດລະອ້ອຍຂາຍສີນີ້ໃຫ້. ໂດຍ. ແມ່ນ. ໂອ້ ຄັນຂ້ອຍມາຊື້ຂ້ອຍກໍບໍ່ໄດ້ຢູ່ແລ້ວສີຂາວເນາະ. ແມ່ນ ບໍ່ມີເດ້ ໝົດເພິ່ນວ່າ ເພິ່ນວ່າມີແຕ່ສີຂາວເຫຼືອມ. ຂາວເຫຼືອມແບບໃດລະ ຊີ້ໄປໃສ່ເຮືອນເຂົາ ແບບນັ້ນກໍເອົາ ແບບນັ້ນ. ມາມັນກໍເຂົ້າກັນກັບຜ້າຢູ່ເນາະ. ໂດຍ. ຂາວຢູ່ ສີເງິນ. ອັນນີ້ຂາວນ້ຳເງິນ. ລະອັນແປ້ນອັນນີ້ໄດ້ຍັງເຫຼືອຈັກແຜ່ນນີ້ ສີເທົາ ສີ ບໍ່ເຫຼືອເລີຍ. ບໍ່ໄດ້ປັບເລີຍ. ພໍດີ. ແມ່ນ. ຊ່ຳທີ່ເຮົາໄລ່ເລີຍ. ແມ່ນ. ໂອ້ ພໍດີວ່າທາງເອື້ອຍເພິ່ນນະ ຢາກໃຫ້ອັນລົບອັນສົ້ນມັນແບບເຮືອນປະວອນນະ. ໂອ້. ຄັນເບິດແລ້ວກໍບໍ່ເປັນຫຍັງແລ້ວ ມັນກໍໄດ້ຢູ່ນີ້ກໍເນາະ. ເຮົາເອົາໄມ້ລົບແລ້ວບໍ່? ໂດຍ ເອົາໄມ້ ລົບແລ້ວ. ເອົາໄມ້ລົບແລ້ວ. ກໍໄດ້ຢູ່ເນາະ. ໂດຍ ງາມຢູ່ເດ້ລະ. ໂດຍ. ມັນບໍ່ເຫັນສົ້ນຄືກັນເນາະ. ແມ່ນ. ປາດໂທ້ ຮຽບຮ້ອຍບາດນີ້ເນາະ. ໂດຍ ມີແຕ່ວ່າຫາມື້ຫາຍາມ. ໂດຍ. ສະຫຼຸບສະຫຼອງ ສະຫຼອງຄວາມດີໃຈນະ ບໍ່ໄດ້ຫຍັງມາກມາຍ. ໂດຍ ບໍ່ໃຫ້ຂ້າສັດເດ້ເນາະ. ບໍ່ໃຫ້ຂ້າສັດ ຊຸມແຊວເຂົ້າປຸ້ນເຂົ້າປ້າ ໂດຍ ຫຼືວ່າແມ່ນຫຍັງກໍວ່າກັນໄປ. ໂດຍ. ຄະແນນບໍ່ໃຫ້ຂ້າເປັດຂ້າໄກ່ ຂ້າແບ້ຂ້າຫຍັງ ບໍ່ເຮັດ. ໂອ້ຍ ແມ່ປ້າ ທາງເພິ່ນຊິບໍ່ໄດ້ບຸນ ເພິ່ນເຮັດບຸນ. ແມ່ປ້າກໍເວົ້າຫຍອກຊື່ໆ ຊິເວົ້າຫຍອກຊຸມເຈົ້າ ແມ່ປ້າກໍຮູ້. ບໍ່ໄດ້ຫຍອກແລ້ວ ເຈົ້າທັງຊິເອົາຈິງນີ້ແຫຼະ ເພາະວ່າຄົນດີໃຈເນາະ ບໍ່ເວົ້າຫຍັງກໍເອົາແລ້ວ. ຄັນແນວວ່າເພິ່ນນັ້ນນະກໍຂ້າກໍຂ້າ ເພິ່ນບໍ່ໃຫ້ຂ້າແລ້ວກໍແມ່ປ້າກໍບໍ່ຂ້າ. ຄວາມດີໃຈຫຼາຍ ຕື່ນເຕັ້ນຫຼາຍ ແຕ່ວ່າຢາກກິນຫຍັງກໍປ້າກໍຫາໃຫ້ນະ ນີ້ສິ່ງທີ່ປ້າມີນະ. ສົມມຸດອັນນີ້ກໍເພິ່ນບໍ່ໃຫ້ເຮັດ ແລ້ວກໍ ແມ່ປ້າກໍຂໍອະໂຫສິກຳ ຂໍເພິ່ນຍົກໂທດໃຫ້ ໂດຍ ຫຼາຍໆເດີ ແມ່ປ້າກັນເຖົ້າແລ້ວ ບໍ່ຮູ້ເທົ່າເຖິງການອີ່ຫຍັງ ມີແຕ່ວ່າບໍ່ໄດ້ຂ້າປ້າ ບໍ່ໄດ້ຂ້າບັດນີ້ ມັນຊານແລ້ວ ຢູ່ເຢັນເປັນສຸກແລ້ວບາດນີ້ ໂດຍ ບໍ່ນ້ອຍມົກນ້ອຍໃຈນຳບ້ານນຳເມືອງໝູ່ແລ້ວເນາະ ແລ່ນເຮັດທຳຄວາມດີກໍບໍ່ສູນເປົ່າແລ້ວ ໂດຍ ໂດຍ ຍ້ອນເອື້ອຍເພິ່ນເບິ່ງເຫັນ ເພິ່ນແຍງ ເພິ່ນເປັນຮົ່ມໂພຮົ່ມໄຮແມ່ປ້າ ແມ່ນລະ ໄປລະປ້າແຕ່ຫາໄອ້ເທີດ ທີນີ້ເລີຍບໍ່ໄດ້ແວ່ ເຈົ້າບໍ່ຢູ່ ເພິ່ນບໍ່ໄດ້ມາແວ່ບໍ່? ບໍ່ ບໍ່ເຫັນມາໃດ ຊ່ວງນີ້ເພິ່ນເຮັດໄດ້ນຳຖ່ານ ມື້ນັ້ນລູກຊາຍໄປເຮັດຖ່ານ ບໍ່ໄດ້ໄປຫຼິ້ນ ຄຸມໄດ້ນຳເອົາຟືນລົງເຕົາ ແມ່ປ້າກໍບໍ່ມີເວລາຈັບຫັ້ນຈັບນີ້ຊ່ອຍລູກ ບໍ່ມີເວລາຍ່າງໄປເບິ່ງໄປຫຼິ້ນນຳ ໂທ້ເນາະ ຢຸດບໍ່ມານີ້ ຫຼືເຮັດຫຍັງມານີ້? ເຂົ້າບ້ານຊ່ອງບ້ານແລ້ວ ວ່າຊິຢຸດ ວ່າພັກຜ່ອນ ມັນເມື່ອຍຫຼາຍມື້ແລ້ວເນາະ ໂດຍ ເຮົາກໍແລ້ວນີ້ໄດ້ເຂົ້າບ້ານຜູ້ລ້ຽງ ແລ້ວ ແລ້ວເຈົ້າກໍມາເລີຍ ເຮົາກໍໄປລະ ຢຸດກໍດີ ຄັນມັນເມື່ອຍຫຼາຍມື້ແລ້ວ ມັນແລ້ວລະເດ້ເນາະ ໂດຍ ຍັງແຕ່ຂ້ອຍຍັງໃຫ້ຕີເທົ່ານັ້ນລະ ໂດຍ ປ້ານລົມດ້ານນັ້ນ ເພາະວ່າຂ້ອຍຂັບລົດມານຳທາງ ຂ້ອຍເຂົ້າມາມັນບໍ່ສະອາດຕາ ໂດຍ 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 ມັນບໍ່ມີປ້ານລົມ ໃຫ້ໃຊ້ພັດລົມຕົວນັ້ນເນາະ ແມ່ນ ໂດຍ ໂດຍ ເພາະວ່າໄລ່ປ້ານລົມນະພໍດີແລ້ວ ບັດຊິບໍ່ໃຊ້ຫັ້ນນະ ໄລ່ພໍດີເບິດແລ້ວ ໂດຍ ແລ້ວບັດປ່ອຍໃຫ້ມັນຍັງສີ່ແຜ່ນບໍ່ ຫ້າ ພໍດີ ຫ້າ ເຫຼືອຕັບໜຶ່ງເລີຍ ພໍດີ ພໍດີພໍແລ້ວ ພໍດີພໍແລ້ວ ໄລ່ພໍດີແລ້ວ ພັດຊິບໍ່ໃຊ້ເນາະປ້າແຕວ ໂດຍ ບໍ່ໄດ້ໄດ້ແລ້ວ ຈັ່ງມາແພງຕີຖ່ານນີ້ບໍ່ໄດ້ເດ້ ຖ່ານນີ້ໃຫ້ເອົາສັງກະສີໃສ່ຕົວນີ້ ສັງກະສີໃສ່ກໍໄດ້ ເພາະມັນເປັນບອລລີເດ້ຕົວນີ້ ຫັ້ນເດ້ ຊ່າງຕໍ່ເພິ່ນວ່າຢາກແພງມາຕີຕົວນີ້ ເພິ່ນວ່າເລີຍບໍ່ຕີ ເຫຼືອຕົວນັ້ນແຫຼະ ປ້າວ່າຊິໃຫ້ຕີ ບໍ່ໃຫ້ມັນເຫັນສົ້ນໄມ້ອັນນີ້ ສົ້ນໄມ້ທາງນີ້ນະບໍ່? ໂດຍ ຄັນແນວມັນເຫຼືອຕີອັນນັ້ນ ແມ່ປ້າຊິໃຫ້ຕີສົ້ນໄມ້ນີ້ ໃສ່ ໄລ່ມາໃຫ້ພໍດີແລ້ວ ບັດຊິໄປເຮັດອັນອື່ນບໍ່ໄດ້ໄດ໋ ຕ້ອງເຮັດຕົວນັ້ນໃຫ້ມັນງາມກ່ອນ ແນວໃດກໍໄດ້ ແຕ່ຄັນໄດ້ໃຫ້ແມ່ປ້ານີ້ເຮັດ ໃຫ້ມັນເຮັດໄມ້ໜັກສອງ ເຮັດຫາສອງຂ້າງນະບໍ່? ໂດຍ ຄັນວ່າອັນຢາກເຮັດກໍເຮັດ ບໍ່ຢາກເຮັດແລ້ວກໍ ມັນງາມແມ່ປ້າ ອາໄສເຮົາແບກຂອງໃຫຍ່ຂຶ້ນຍາກເດ້ ໂດຍ ສອງຂ້າງ ແມ່ນ ຍາກເນາະ ຍາກ ອັນນີ້ຄັນເດັກນ້ອຍຢາກລົງກໍໃຫ້ລົງດ້ານນີ້ ແມ່ນ ທາງນັ້ນ ເພາະວ່າເຮົາຈະຂຶ້ນທາງຂ້າງກໍມີ ໂດຍ ຜູ້ໃຫຍ່ ມັນກໍໄດ້ ແລ້ວແຕ່ດອກເຮືອນ ໂດຍ ເພາະວ່າຂ້ອຍກໍແນະນຳໄດ້ທາງນັ້ນ ຂ້ອຍລົມກັບເອື້ອຍເພິ່ນວ່າໃຫ້ເອົາຄັນໄດຍ້າຍໄປພຸ້ນ ເພິ່ນກໍວ່າ ໂອ້ ຄັກໄດ໋ ຄັກໄດ໋ ແລ້ວເພິ່ນ ໂດຍ ຍ້າຍໄປຄັກອີ່ຫຼີເນາະ ໂດຍ ຄັກ ກໍດູດີນະ ກໍດີໃຈແລ້ວ ຂ້ອຍກໍໄດ້ພາລະກິດສຳເລັດແລ້ວພີ່ນ້ອງເອີຍ ບາດນີ້ ໂດຍ ເນາະ ມີແຕ່ວ່າຊິລົມກັບເບິ່ງເອື້ອຍເພິ່ນກ່ອນ ເພິ່ນຊິໃຫ້ສະຫຼຸບມື້ໃດມັນແລ້ວແລ້ວເດ້ ໂດຍ ໂດຍ ເທື່ອເພິ່ນ ຫາມື້ຫາຍາມບໍ່ ເພິ່ນໃຫ້ກິນລາບງົວບໍ່ ເຂົ້າປຸ້ນບໍ່ ປາເຜົາບໍ່ ກໍແລ້ວແຕ່ເອື້ອຍເພິ່ນຊິແນະນຳເດີບາດນະ ເພາະວ່າເລື່ອງທີ່ເຮົາລົມກັນນະ ລົມແບ້ນະ ລົມກັນຊື່ໆ ສະຕັອບກ່ອນ ຢຸດເລີຍ ມັນຊິເປັນບາບ ຊື່ໆເນາະ ໂດຍ ກໍຢາກເປັນບາບເປັນເວນຄືກັນຫັ້ນແຫຼະ ປາກ ເພາະວ່າເພິ່ນເປັນຄົນບຸນເດ້ ເພິ່ນບໍ່ຢາກໃຫ້ສັດຕາຍ ແມ່ນແຫຼະ ເພິ່ນບໍ່ຢາກໃຫ້ຂ້າເດ້ ເພິ່ນສາຍບຸນເດ້ ເພິ່ນບໍ່ຢາກໃຫ້ມີແນວຕາຍຍ້ອນເພິ່ນ ກໍແມ່ນ ແມ່ນ ຄວາມເພິ່ນໄດ໋ ເພິ່ນເຮັດບຸນຊິໄດ້ບາບ ເພິ່ນວ່າເນາະ ແມ່ນ ໂດຍ ມັນຊິເປັນແບບນັ້ນນະ ໂດຍ ແມ່ນຂອງເພິ່ນເວົ້າ ຜັກປ້າແຕວງາມອີ່ຫຼີ ປ້າແຕວນີ້ເນາະ ງາມເດ້ ເຮົາກໍປູກນີ້ ເຈົ້າປູກໄວ້ຂາຍບໍ່ປ້າແຕວ? ບໍ່ ໄວ້ກິນນີ້ແຫຼະ ຮະ ບໍ່ແມ່ນໄດ້ຢູ່ ໂອ້ ປ້າ ຊິລົກໃຫ້ເຈົ້ານີ້ໄດ໋ ເອົາເມືອລວກ ຮະ ກໍຊິລົກໃຫ້ຢູ່ ລວກ ຂ້ອຍຈະໄດ້ເມືອຊີມຢູ່ຈັກອັນ ເອົາ ເອົາ ບໍ່ໄດ້ໃສ່ປຸຍ ບໍ່ໄດ້ໃສ່ປຸຍ ມີແຕ່ຝຸ່ນແມ່ ເອົາເມືອ ໂດຍ ລວກເອົາໝາກແຕບໃສ່ກົບກິນກັບຕົ້ມຜັກ ເຈົ້າຈະວ່າຊິງາມກໍບໍ່ຈັກ ແມ່ປ້າຊິລົກໃຫ້ ຕອນແລງເນາະ ໂດຍ ໂດຍ ເຫັນຫຍັງວ່າແຕ່ຢາກໄດ້ຕິ ບໍ່ໄດ້ເດ້ປ້າແຕວເນາະ ແບບນີ້ບໍ່ແມ່ນແນວ ໂອ້ຍ ມາກິນຂະໜົມໝົດແລ້ວລູກ ໂອ້ຍ ມາກິນຂະໜົມລູກ ນ້ອຍ ເອົາ ມີແຕ່ວ່າແນວນັ້ນລະປ້າແຕວເອີຍ ໂດຍ ຈັ່ງໃດກໍຢາກໃຫ້ຄືເກົ່າຫັ້ນລະ ໃຫ້ພອນເພິ່ນ ໃຫ້ຂອບຄຸນ ສາທຸເດີເຈ້ເອີຍ ຜູ້ເຮັດເຮືອນເຮັດຊານໃຫ້ແມ່ປ້າເປັນຮົ່ມໂພຮົ່ມໄຮໃຫ້ແມ່ປ້າ ຂໍໃຫ້ເຈ້ຢູ່ດີມີແຮງເດີ ຫາເງິນຫາຄຳຂອງບໍ່ພໍໄດ້ ຂໍໃຫ້ໄດ້ ຂອງບໍ່ພໍມີ ຂໍໃຫ້ມີ ຂໍ ໃຫ້ເຈ້ຢູ່ດີມີແຮງຕະຫຼອດໄປ ສາທຸ. ທາສີກັນແລ້ວເບິດແລ້ວເນາະ. ເດີເຈ້ເດີ ໃຫ້ເຈົ້າຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີເດີ ໃຫ້ມີແຕ່ຄວາມສຸກຄວາມຈະເລີນ ໃຫ້ເບິ່ງຜູ້ທຸກຜູ້ຍາກໄປຕະຫຼອດນີ້ລະ. ສາທຸເນາະ. ຂອບມຸກຂອບໃຈ. ມື້ນັ້ນພຸ້ນແລ້ວ. ເອົາ ບອກເພິ່ນເສັດສັບເບິດແລ້ວພາລະກິດ ທາສີກັນແລ້ວ ເຂົ້າພາກັນແລ້ວ. ເສັດສິ້ນແລ້ວພາລະກິດ ເຮືອນນີ້ ເຮືອນແລ້ວແລ້ວເນາະ ຫຼັງຄາກໍແລ້ວແລ້ວ. ຫຼັງຄາກໍແລ້ວແລ້ວ. ແຂນຂາແລ້ວໝົດແລ້ວ. ແລ້ວເບິດຄູ່ຫັ້ນແລ້ວ ເວົ້າງ່າຍໆ ຖ້າຍ້ອນເອື້ອຍເພິ່ນເມດຕາ. ຍ້ອນບຸນຄຸນເຈ້ເປັນຮົ່ມໂພຮົ່ມໄຮໃຫ້ແມ່ປ້າ ຍົກໃສ່ເກົ້າເທົ້າໃສ່ຫົວເຈ້ເອີຍ ຂໍໃຫ້ເບິ່ງໃຫ້ແຍງແມ່ປ້າ ເອີ້ນໃຫ້ຂານ ວານໃຫ້ຊ່ອຍ ຍົກໃສ່ເກົ້າເທົ້າໃສ່ຫົວ. ຄວາມດີໃຈເວົ້າກໍລົບໜ້າລົບຫຼັງເຈ້ເອີຍ ແນວໃດແລ້ວເວົ້າຜິດແມ່ນສັງກໍແມ່ປ້າຂໍເອົາຂໍສີ ໃຫ້ແມ່ປ້ານີ້ເດີ ເອີ້ນໃຫ້ຂານ ວານໃຫ້ຊ່ອຍ ຍົກໃສ່ເກົ້າເທົ້າໃສ່ຫົວ. ແນວໃດກໍຍັງນັບຖືບຸນຄຸນໂຕນີ້ຫຼວງຫຼາຍໄພມາກ ແມ່ປ້າບໍ່ຫຼົງບໍ່ລືມຈັກເທື່ອ. ເຖິງຈະແມ່ນວ່າບໍ່ເຫັນໜ້າເຫັນຕາກໍຕາມ ແມ່ປ້າກໍຊິແຕ່ງຂັນເອີ້ນກູກໃສ່ໃຫ້ເຈ້ຢູ່ດີມີແຮງຕະຫຼອດໄປ ໃຫ້ໄດ້ເບິ່ງຄົນທຸກຄົນຍາກຕະຫຼອດໄປ. ອ້າວ ຄວາມດີໃຈ. ຄວາມດີໃຈ ຮອດມື້ນັ້ນຂຶ້ນເຮືອນຂຶ້ນຊານແລ້ວ ຍັງຊິແຕ່ງຂັນຄາລະວະສົມມາຜູ້ມີພະຄຸນຕໍ່ແມ່ປ້າ. ໂອ້. ໃຫ້ເບິ່ງໃຫ້ແຍງ ຄັນຍັງບໍ່ມີເຈ້ກໍຄືຊິບໍ່ໄດ້ມີບ່ອນຢູ່ບ່ອນເຊົາແບບອັນນີ້ດອກ. ຄືຊິດອກຜົນຟ້າຜົນຫົວໃສ່ຄືເກົ່າເນາະ. ສາທຸ ບໍ່ມີໃຜອີກທີ່ມາຊ່ອຍມາຊູນອກຈາກເຈ້ ມາເຮັດເຮືອນເຮັດຊານໃຫ້ແມ່ປ້າ. ຂໍໃຫ້ບຸນຄ້ຳນຳຊູ ໃຫ້ເຈົ້າເຈ້ຢູ່ດີມີແຮງ ສຸກກາຍສຸກໃຈ ສາທຸເດີ. ສາທຸ ບໍ່ໃຫ້ມີໂຈນມີມານ ສິ່ງສັກສິດທັງຫຼາຍ ຂໍໃຫ້ຄຸ້ມຄອງເຈ້ຕະຫຼອດໄປ ສາທຸ. ໂອເຄ ບາດນະ ເອົາ ພີ່ນ້ອງເອີຍ ກໍຊິໄດ້ຂໍຈົບຄລິບລົງແລ້ວ. ບາດນີ້ເພິ່ນກໍດີໃຈຫຼາຍຈົນຮ້ອງໄຫ້ ບໍ່ຕິໃຜລະພີ່ນ້ອງເອີຍ ເລື່ອງແບບນີ້ມັນຄວາມດີໃຈ. ເອົາ ທາງບ່າວລັດເອງກໍຕ້ອງຂອບບຸນຂອບຄຸນ ຂອບມົກຂອບໃຈທາງເອື້ອຍຈູລີຫຼາຍໆເດີ ທີ່ມອບໜ້າທີ່ພາລະກິດນີ້ໃຫ້ທາງບ່າວບອດໄດ້ດູແລຈົນເສັດພາລະກິດ ພີ່ນ້ອງເອີຍ. ກໍຄືລຽບຮ້ອຍແລ້ວ ບາດນີ້ທາສີກໍແລ້ວ ເຂົ້າພາກໍແລ້ວ ແລ້ວທຸກຢ່າງແລ້ວເນາະ. ກໍຂໍໃຫ້ເອື້ອຍຈູລີເພິ່ນນະ ສຸກກາຍສະບາຍໃຈ ຢູ່ດີມີແຮງຕະຫຼອດປີຕະຫຼອດໄປເດີເອື້ອຍເດີ. ເອົາ ຂໍໃຫ້ເອື້ອຍລວຍຍິ່ງໆຂຶ້ນ ຊ່ອຍມາສ່ຳໃດກໍບໍ່ໃຫ້ບົກຈົກ ບໍ່ໃຫ້ລົງເດີເອື້ອຍເດີ. ເອົາ ສາທຸ. ບ່າວບອດກໍຊິໄດ້ຈົບຄລິບແລ້ວບາດນີ້ ມີແຕ່ວ່າຫາມື້ຫາວັນນັດກັນສະຫຼອງຄວາມດີໃຈ ກິນເຂົ້າກິນນ້ຳຮ່ວມພາກັນຈັກເລັກຈັກໜ້ອຍກໍພໍຂ້າແບ້ນະ ເພາະວ່າມັນເປັນເລື່ອງຫຍອກລໍ້ກັນຫຼິ້ນຊື່ໆ ເພາະວ່າຄວາມດີໃຈນະ ເລີຍເວົ້າ ຕ້ອງຂໍໂທດເລື່ອງນີ້ກໍໄດ້ເນາະ. ເຮົາຊິບໍ່ເວົ້າອີກແລ້ວ ມີແຕ່ວ່າຊິກິນເຂົ້າປຸ້ນເຂົ້າປາດ ຫຼືວ່າລາບງົວໄປທຳມະດາ ຕາມທີ່ເອື້ອຍເພິ່ນບອກມາເນາະ ຫຼືວ່າແນວໃດກໍແລ້ວແຕ່ເອື້ອຍເພິ່ນຊິວ່າເນາະ ແລ້ວແຕ່ເອື້ອຍເພິ່ນຊິສະຫຼຸບໃຫ້. ເອົາ ໂອເຄ ພີ່ນ້ອງ ຄລິບນີ້ກໍບາຍບາຍ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ. ຜິດພາດກໍຂໍໂທດນຳຫຼາຍໆ ພີ່ນ້ອງ ຄອມເມັນຕິຊົມໄດ້ເດີ.